ທັກທາຍສະບາຍດີ. ມື້ນີ້ຂ້ອຍຊິມາແນະນຳວິທີໃສ່ບ່ວງຊິງ. ຫຼັງຈາກທີ່ເຮົາເລາະມາເຫັນໂພນມັນຢູ່ລະ ເຫັນຂວາຍມັນຢູ່ໃນໂພນ ໂພນຕົ້ນມະຂາມກັບຕົ້ນແກ. ເຮົາເລາະຕາມຄະນາ ໄປເລາະເບື້ອງນັ້ນແລ້ວບໍ່ມີຄະນາເບື້ອງນັ້ນ. ຂ້ອຍມາເລາະເບື້ອງນີ້ ມັນອອກມາທາງນີ້ ເຫັນທາງມັນມາທາງນີ້ ຂ້ອຍກໍເລີຍປັກແຮວຢູ່ສາມຫຼັງ. ດຽວຊິມາໃຫ້ເບິ່ງວ່າ ວິທີການປັກ ເຮົາປັກແບບໃດ ແລ້ວກະຊອກທາງແບບໃດ. ເຮົາເລາະມາຕາມຄະນາ ເຮົາເລາະເບິ່ງທາງມັນ ເປີດເບິ່ງຕາມຫົວຫຍ້ານີ້ແຫຼະ ມັນຊິເລາະຄະນາມາດອກ ມັນຊິບໍ່ກາງໄຮ່ນາມາເດັດຂາດໜູ ມັນຊິເລາະຕາມແຄມຄັນມາ. ຂ້ອຍປັກຢູ່ນີ້ຫຼັງໜຶ່ງເດ້ ດຽວຂ້ອຍຊິເອົາມືຊີ້ໃຫ້ເບິ່ງ. ນີ້ ເຫັນບໍ່ ບ່ວງຂາວໆ ນີ້ຫຼັກ. ຫຼັງຈາກໃສ່ແລ້ວ ເຮົາຕ້ອງຂອດຫຍ້າໄວ້ ເພື່ອເປັນສັນຍະລັກ ເວລາເຮົາມາການກາງຄືນ ຫຼືວ່າເຮົາມາຢາມຕອນເຊົ້າ ເພື່ອຊິບໍ່ຫຼົງ. ເຮົາຕ້ອງແນມຫົວຫຍ້າທີ່ເຮົາຂອດນີ້ ແລ້ວເຮົາກໍຍ່າງໃສ່ໂລດ. ຖ້າເຮົາບໍ່ຂອດນີ້ລືມເດ້. ບາງຄົນເຂົາເຈົ້າກໍເອົາຖົງຢາງໝາຍ ແຕ່ຂ້ອຍບໍ່ເອົາຖົງຢາງໝາຍ ມັນຊິເປັນຈຸດເດັ່ນໂພດ. ບາງເທື່ອມີຄົນມາຫາການກາງຄືນ ເຂົາເຫັນ ເຂົາຊິມາລັກເອົາຂອງເຮົາ. ໃສ່ສາມຫຼັງ. ນີ້ຫຼັງທີສອງ. ຕອນໃສ່ບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າບໍ່ມີຄົນຈັບກ້ອງ. ດຽວຊິໃຫ້ເບິ່ງທາງ. ນີ້ມັນຫາກິນເຊົ້ານີ້ ທາງ. ແຕ່ວ່າຂໍ້ສຳຄັນອີກຢ່າງໜຶ່ງທີ່ຂ້ອຍຈະບອກ ເວລາໃສ່ບ່ວງຊິງ ຖ້າເຈົ້າເຫັນໂພນມັນຄືຢູ່ຈັ່ງຊັ້ນເນາະ ເຫັນຂວາຍມັນ ເຈົ້າຢ່າໄປໃສ່ຕັນຮູມັນເດັດຂາດເດ້ ຫຼືວ່າໄປໃສ່ຢູ່ໃກ້ໆ. ຖ້າເຮົາໃສ່ຢູ່ໃກ້ໆຫັ້ນແຫຼະ ເວລາມັນອອກມາແລ້ວມັນຈະລະວັງ ສັດປະເພດນີ້. ເມື່ອມັນເປັນແນວນັ້ນແຫຼະ ເຮົາຊອກຫາໃສ່ ຫຍັບອອກມາປະມານ 2 ແມັດ 3 ແມັດ ບໍ່ໃຫ້ໃສ່ຕັນປາກຮູມັນເດັດຂາດ ເພາະວ່າມັນອອກມາມັນລະວັງຫັ້ນນະ. ຖ້າວ່າມັນອອກມາວິດຮູມັນແລ້ວ ມັນແລ່ນອອກມາໄດ້ ຈາກວິດຮູມາແລ້ວ ມັນຈະບໍ່ຄ່ອຍລະວັງ ມັນຊິຄ່ອຍໄປຕາມທາງມັນເລີຍບາດນີ້. ຖ້າວ່າເຮົາໄປໃສ່ຕັນຮູມັນ ຢາກບໍ່ຢາກ ຂ້ອຍກ້າຮັບປະກັນໂລດວ່າບໍ່ໄດ້ກິນ. ເຈົ້າລອງໃສ່ເບິ່ງໂລດ ຖ້າເຈົ້າເຫັນຢູ່ຕາມໄຮ່ຕາມນາ ເຈົ້າຈະໄປໃສ່ຕັນປາກຮູມັນ ນອກຈາກວ່າເຈົ້າຈະໃສ່ເຫຍື່ອອ້ອຍເດີ ອັນນັ້ນໜ້າຈະໄດ້ແຕ່ນະ ເພາະວ່າເຫຍື່ອອ້ອຍມັນກິນເຫຍື່ອເດ້. ແຕ່ວ່າຖ້າເຈົ້າໃສ່ບ່ວງຊິງຄືຂ້ອຍນີ້ແຫຼະ ຖ້າເຈົ້າໄປເຮັດແບບນັ້ນ ຮັບປະກັນວ່າບໍ່ໄດ້ໂຕແນ່ນອນ. ສຳລັບຄລິບນີ້ກະມີແຕ່ສ່ຳນີ້ ເອົາໄວ້ເຈີກັນຄລິບໜ້າ.